ຮາໂລ ສະບາຍດີທຸກຄົນ. ມື້ນີ້ແມ່ບ້ານຊິພາພີ່ນ້ອງມາເຮັດອົ່ວໝາກເຜັດສູດງ່າຍໆ ບ້ານໆກິນເອງ. ເຮົາໄປເບິ່ງເຄື່ອງປະກອບພ້ອມໆກັນເລີຍວ່າມີຫຍັງແດ່. ໄປເບິ່ງຂັ້ນຕອນຕໍ່ໄປກັນເລີຍເນາະ. ເຮົາມາເບິ່ງເຄື່ອງປຸງຫຼັກໆກັນເລີຍ. ທຳອິດກໍຈະມີໝາກເຜັດໃຫຍ່ແປດໜ່ວຍແມ່ບ້ານໃສ່, ແລ້ວກໍຈະມີໝູບົດ, ມີເສັ້ນລ່ອນ, ມີກຸ້ງ, ມີເກືອ, ແປ້ງນົວ, ນ້ຳປາ, ແລ້ວກະນ້ຳມັນຫອຍ, ມີໄຂ່ໜຶ່ງໜ່ວຍ, ຫອມແດງ, ຫົວສີໄຄ. ກ່ອນອື່ນແມ່ບ້ານຈະເອົາເຄື່ອງປຸງຕ່າງໆນີ້ໄປບົດ. ລາຍລະອຽດຂ້ອຍຈະຂຽນໄວ້ເທິງຄລິບຄືເກົ່າເດີພີ່ນ້ອງ. ຫົວສີໄຄ, ຫອມແດງ, ໝາກເຜັດ. ແມ່ບ້ານຈະບໍ່ໃສ່ກະທຽມ. ເຂົ້າເບືອໜ້ອຍໜຶ່ງ ເພື່ອເວລາເຮົາໜຶ້ງອອກມາ ມັນຈະນຸ້ມຫັ້ນນະ, ມັນຈະເຮັດໃຫ້ຊີ້ນຫຍັງນຸ້ມ. ຈະບົດ ຫຼືວ່າຈະຕຳກໍໄດ້ ແລ້ວແຕ່ຄວາມສະດວກ. ເຮົາຈະບົດພໍໃຫ້ມັນເປັນຫຍາບໆຫັ້ນນະພີ່ນ້ອງເອີຍ. ອົ່ວໝາກເຜັດນີ້ເປັນເມນູທີ່ວ່າແມ່ບ້ານມັກໆ ແລະ ມັກກິນ. ຫຼັງຈາກນັ້ນເຮົາກໍມາປຸງເຄື່ອງເພິ່ນ, ມາປຸງເຄື່ອງ ເອົາໝູບົດໃສ່, ເຄື່ອງທີ່ວ່າແມ່ບ້ານເອົາໄປບົດເມື່ອກີ້ມາໃສ່, ນ້ຳປາ, ນ້ຳມັນຫອຍໜຶ່ງບ່ວງ, ຜົງປຸງລົດ ຫຼືວ່າຜົງຄະນໍ, ເກືອ, ແລ້ວກໍຈະເປັນເສັ້ນລ່ອນ. ເສັ້ນລ່ອນຕ້ອງເອົາໄປແຊ່ນ້ຳປະມານ 10 ນາທີກ່ອນເດີ. ໄຂ່ໜຶ່ງໜ່ວຍ ແລ້ວກໍຫອມຕ່າງໆຫັ້ນແຫຼະ. ນ້ຳໜ້ອຍໜຶ່ງ, ແມ່ບ້ານໃສ່ນ້ຳໜ້ອຍໜຶ່ງ ເພື່ອວ່າບັດເຮົາຈະບໍ່ເຮັດໃຫ້ມັນແຂນເກີນໄປຫັ້ນນະ. ຫຼັງຈາກນັ້ນກໍຊິມແມ່ນເຜັດແມ່ນເກືອລຽບຮ້ອຍແລ້ວ ເຮົາກໍເອົາມາຍັດໃສ່ໃນໝາກເຜັດ. ຕ້ອງຜ່າໝາກເຜັດກ່ອນ. ໝາກເຜັດນີ້ແມ່ບ້ານຈະບໍ່ເອົາແກ່ນອອກ ເພາະວ່າໝາກເຜັດອັນນີ້ຈະບໍ່ເຜັດປານໃດຫັ້ນນະ. ຄັນຖ້າວ່າເປັນໝາກເຜັດຊະນິດທີ່ວ່າເຜັດໆ ເຮົາເອົາແກ່ນອອກກໍໄດ້. ແລ້ວກໍຈະມາຍັດໃສ່ແບບນີ້, ໃສ່ແບບນີ້. ແມ່ບ້ານຈະຍັດຈົນແລ້ວພຸ້ນແຫຼະ ແລ້ວກໍມາເບິ່ງກັນອີກເນາະ. ແລ້ວລຽບຮ້ອຍແລ້ວ, ຫຼັງຈາກນັ້ນເຮົາຈະເອົາໄປໜຶ້ງພີ່ນ້ອງເອີຍ. ເຮັດງ່າຍໆ. ກ່ອນອື່ນເຮົາກໍຕ້ອງຕັ້ງໝໍ້ຊຶງໃຫ້ນ້ຳຟົດ ແລ້ວກໍເອົາໃບຕອງຮອງພື້ນ. ເຮົາກໍໝາກເຜັດໃສ່. ແມ່ບ້ານຈະໃຊ້ເວລາໜຶ້ງປະມານ 25 ເຖິງ 30 ນາທີເດີ. ດຽວເຮົາກໍປິດຝາໄວ້ແບບນີ້ ແລ້ວມາເບິ່ງກັນອີກເນາະ. ຫຼັງຈາກ 30 ນາທີຜ່ານໄປ ໝາກເຜັດກໍຖືວ່າສຸກ. ເຮົາກໍປິດໄຟໄວ້ ພ້ອມເສີບ. ແລ້ວແລ້ວ ໜຶ້ງໝາກເຜັດ ຫຼືວ່າອົ່ວໝາກເຜັດສູດງ່າຍໆ ບ້ານໆ ພີ່ນ້ອງເອີຍ. ລອງເອົາສູດແມ່ບ້ານນີ້ໄປເຮັດກິນເບິ່ງເດີ, ຮັບຮອງວ່າແຊບ. ເຮັດກິນດີ ເຮັດຂາຍໄດ້ເງິນ. ໄປກ່ອນເດີ.